ປະໂຫຍກສັ້ນພາສາຈີນ EP 2. 不要你管. 不要 ໃນປະໂຫຍກນີ້ຈະແປວ່າຢ່າ, 管 ແປວ່າຫຍຸ້ງ. 不要你管 ເຈົ້າຢ່າມາຫຍຸ້ງ. 你別管我. 別 ໃນປະໂຫຍກນີ້ຈະແປວ່າບໍ່ຕ້ອງ, 管 ແປວ່າສົນ. 你別管我 ເຈົ້າບໍ່ຕ້ອງສົນຂ້ອຍ. 这事你别管. 这事 ແປວ່າເລື່ອງນີ້, 別管 ໃນປະໂຫຍກນີ້ຈະແປວ່າຢ່າຫຍຸ້ງ. 这事你别管 ເລື່ອງນີ້ເຈົ້າຢ່າຫຍຸ້ງ. 算了 算了 ຢ່າເທາະ. 不可能. 不 ແປວ່າບໍ່, 可能 ເປັນໄປໄດ້. 不可能 ເປັນໄປບໍ່ໄດ້. 有可能 有可能 ອາດເປັນໄປໄດ້. 怎麼可能 怎麼 ແປວ່າແນວໃດ. 怎麼可能 ຊິເປັນໄປໄດ້ແນວໃດ. 怎麼辦呢 辦 ແປວ່າເຮັດ. 怎麼辦呢 ຊິເຮັດແນວໃດ. 你怎麼說話呢 說話 ແປວ່າເວົ້າ. 你怎麼說話呢 ເຈົ້າຄືເວົ້າແນວນັ້ນ. 你說真的嗎 真的 ແປວ່າແທ້. 你說真的嗎 ເຈົ້າເວົ້າແທ້ຫວາ. 真的嗎 真的嗎 ແທ້ຫວາ. 不要輕易放棄. 輕易 ແປວ່າງ່າຍ, 放棄 ແປວ່າຍອມແພ້. 不要輕易放棄 ຢ່າຍອມແພ້ງ່າຍໆ. 別耍我. 耍 ແປວ່າລໍ້ຫຼິ້ນ. 別耍我 ຢ່າມາລໍ້ຫຼິ້ນກັບຂ້ອຍ. 我不在乎. 不在乎 ບໍ່ສົນໃຈ. 我不在乎 ຂ້ອຍບໍ່ສົນໃຈ. 別離開我. 離開 ແປວ່າຖິ້ມໄປ. 別離開我 ຢ່າຖິ້ມຂ້ອຍໄປ. 我不同意. 同意 ແປວ່າເຫັນດີ. 不同意 ບໍ່ເຫັນດີ. 我不同意 ຂ້ອຍບໍ່ເຫັນດີ. 習慣了. 習慣 ແປວ່າຊິນ ຫຼືວ່າຄວາມຊິນເຄີຍ. 習慣了 ຊິນແລ້ວ. 我該怎麼辦呢? 該 ແປວ່າຄວນ, 怎麼 ແນວໃດ, 辦 ແປວ່າເຮັດ. 我該怎麼辦呢? ຂ້ອຍຄວນເຮັດແນວໃດ. 該我了. 該 ແປວ່າຕາ. 該我了 ແປວ່າຕາຂ້ອຍແລ້ວ ຫຼືວ່າທີຂ້ອຍແລ້ວ. 後悔了吧. 後悔 ແປວ່າເສຍໃຈທີຫຼັງ. 後悔了吧 ເສຍໃຈແລ້ວແມ່ນບໍ່. 關你什麼事? 關 ແປວ່າກ່ຽວກັບ, 什麼 ແປວ່າຫຍັງ, 事 ແປວ່າເລື່ອງ. 關你什麼事? ກ່ຽວຫຍັງກັບເຈົ້າ. 什麼時候? 什麼 ແປວ່າຫຍັງ, 時候 ແປວ່າເວລາ. 什麼時候? ເມື່ອໃດ, ຕອນໃດ. ແລະສຸດທ້າຍນີ້ກໍຂໍຝາກໃຫ້ກົດໄລ, ກົດ Subscribe, ກົດກະດິ່ງແຈ້ງເຕືອນ ເພື່ອຈະໄດ້ບໍ່ພາດບົດຮຽນຕໍ່ໄປກັນແດ່ເດີ. ຂໍຂອບໃຈ.